ລາຍງານຄວາມປອດໄພເຂື່ອນໄຟຟ້ານ້ຳງື່ມ ຫຼັງເກີດແຜ່ນດິນໄຫວໃນມຽນມາ. ສະໜັບສະໜູນໂດຍ ເປັບຊີ. ລັດວິສາຫະກິດໄຟຟ້າລາວມະຫາຊົນ ໄດ້ລາຍງານກ່ຽວກັບພາບການກວດສອບເຂື່ອນໄຟຟ້ານ້ຳງື່ມ 1 ວັນທີ 28 ມີນາ 2025 ພາຍຫຼັງເກີດແຜ່ນດິນໄຫວ, ທີມງານຂອງເຂື່ອນໄຟຟ້ານ້ຳງື່ມ 1 ໄດ້ດຳເນີນການກວດສອບໂຄງສ້າງເຂື່ອນຢ່າງລະອຽດ ເພື່ອຮັບປະກັນຄວາມປອດໄພ ແລະ ຄວາມໝັ້ນຄົງຂອງເຂື່ອນ. ຂໍ້ມູນພື້ນຖານຂອງເຂື່ອນໄຟຟ້ານ້ຳງື່ມ 1. ເຂື່ອນໄຟຟ້ານ້ຳງື່ມ 1 ຕັ້ງຢູ່ຈຸດພິກັດ 18 ອົງສາ 31 ລິບດາເໜືອ ແລະ 120 ອົງສາ 31 ລິບດາຕາເວັນອອກ, ມີເນື້ອທີ່ອ່າງເກັບນ້ຳປະມານ 8,460 ກິໂລແມັດມົນທົນ, ມີກຳລັງຕິດຕັ້ງ 275 ເມກາວັດ, ປະກອບດ້ວຍເຄື່ອງຈັກແປດໜ່ວຍ. ເຂື່ອນສາມາດຜະລິດພະລັງງານໄຟຟ້າໄດ້ປະມານ 1,400 ກິກາວັດຊົ່ວໂມງຕໍ່ປີ. ຄວາມສູງຂອງຕົວເຂື່ອນ 70 ແມັດ, ຄວາມຍາວຂອງຕົວເຂື່ອນ 468 ແມັດ, ຄວາມກວ້າງຂອງສັນເຂື່ອນ 6 ແມັດ, ລະດັບນ້ຳເຕັມອ່າງ 212.30 ແມັດເໜືອລະດັບນ້ຳທະເລ, ລະດັບນ້ຳຕ່ຳສຸດ 196.00 ແມັດເໜືອລະດັບນ້ຳທະເລ. ການກວດສອບໂຄງສ້າງເຂື່ອນ, ການກວດສອບດ້ວຍຕາເປົ່າ. ທີມງານໄດ້ກວດສອບພາຍນອກຂອງໂຄງສ້າງເຂື່ອນ, ໂຄງສ້າງທາງນ້ຳລົ້ນ, ປະຕູນ້ຳລົ້ນ, ລະບົບສົ່ງນ້ຳ, ເຮືອນຈັກ, ອາຄານບ້ານພັກ ແລະ ຫ້ອງການ. ຜົນການກວດສອບພົບວ່າໂຄງສ້າງທັງໝົດຢູ່ໃນສະພາບປົກກະຕິ ແລະ ບໍ່ມີຄວາມເສຍຫາຍໃດໆ. ໜ້ານ້ຳຂອງອ່າງເກັບນ້ຳກໍຢູ່ໃນສະພາບສະຫງົບ, ບໍ່ມີຄື້ນຟອງ. ການກວດສອບດ້ວຍອຸປະກອນ, ທີມງານໄດ້ກວດສອບການປ່ຽນແປງຂອງໂຄງສ້າງເຂື່ອນ, ທັງແນວຕັ້ງ ແລະ ແນວນອນ, ແຮງດັນນ້ຳ ແລະ ການຊຶມນ້ຳ. ເຄື່ອງວັດແທກແຮງສັ່ນສະເທືອນຂອງແຜ່ນດິນໄຫວບໍ່ໄດ້ສະແດງການປ່ຽນແປງທີ່ຜິດປົກກະຕິ, ຍັງຢູ່ໃນລະດັບມາດຕະຖານ. ສະຫຼຸບ ແລະ ປະເມີນຜົນ. ຈາກການກວດສອບຕົວຈິງ, ທີມງານພົບວ່າໂຄງສ້າງພາຍນອກຂອງເຂື່ອນບໍ່ມີຮອຍແຕກ ຫຼື ຮອຍແຍກ. ພື້ນດິນຂອງສອງຟາກສັນເຂື່ອນຍັງຄົງສະຖຽນ. ຄ່າການວັດແທກດ້ວຍອຸປະກອນຕິດຕັ້ງພາຍໃນຕົວເຂື່ອນຍັງຢູ່ໃນລະດັບມາດຕະຖານ. ດັ່ງນັ້ນ, ທີມງານສາມາດຢືນຢັນໄດ້ວ່າ ເຂື່ອນໄຟຟ້ານ້ຳງື່ມ 1 ຍັງຄົງມີສະຖຽນລະພາບ ແລະ ປອດໄພ. ເຂື່ອນແຫ່ງນີ້ຖືກອອກແບບໃຫ້ສາມາດທົນທານຕໍ່ແຮງສັ່ນສະເທືອນໄດ້ສູງສຸດເຖິງ 0.22 ກຣາມ, ເຊິ່ງສູງກວ່າແຮງສັ່ນສະເທືອນທີ່ເກີດຈາກແຜ່ນດິນໄຫວໃນຄັ້ງນີ້ຫຼາຍເທົ່າ. ເຊິ່ງທີມງານຂອງເຂື່ອນໄຟຟ້ານ້ຳງື່ມ 1 ໃຫ້ຄວາມໝັ້ນໃຈກັບປະຊາຊົນວ່າ ພວກເຮົາໄດ້ເອົາໃຈໃສ່ຕິດຕາມກວດກາສະພາບເຂື່ອນຢ່າງໃກ້ຊິດ ແລະ ດຳເນີນການກວດສອບຢ່າງລະອຽດ ຫຼັງຈາກເກີດເຫດແຜ່ນດິນໄຫວ. ຄວາມປອດໄພຂອງປະຊາຊົນ ແລະ ຊັບສິນເປັນສິ່ງທີ່ພວກເຮົາໃຫ້ຄວາມສຳຄັນສູງສຸດ.